ຍ ແຕ່ນຕໍ່ພີ່ນ້ອງເອີຍ ນີ້. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ມື້ສຸດທ້າຍແລ້ວເດ້ ຈັກໜ້ອຍອັນ ພາກັນລາເຊົາແລ້ວກະວ່າຊິກັບ ເພາະວ່າຢູ່ກະບໍ່ມານນະ ຝົນກະຝົນບໍ່ຄັກປານໃດ. ຕອນນີ້ບໍ່ຫຍັງກະໄປຫາລາເຊົາຄືເກົ່າ ໄດ້ບໍ່ໄດ້ກະຕ້ອງໄປ. ບໍ່ຄັກ ເຊົ້າມື້ນີ້ມີລົມ ລົມແລະຍາກຊິເຫັນສັດ. ລົມ ທາງພູລົມ ບໍ່ຮູ້ທາງລຸ່ມຊິມີລົມຫຼືບໍ່. ທາງລຸ່ມບໍ່ມີລົມ ທາງລຸ່ມນີ້ນະ ຄັນລົມມັນຢ້ານບໍ່ແຮງ ທາງລຸ່ມ ທາງເທິງລະລົມແຮງ. ບໍ່ມີໝ່ອງໄປ ມາດັກຢູ່ກົກໄຮນີ້ຄືເກົ່າ. ນົກກະຊິຍິງບາດນີ້ ແຕ່ຍັງບໍ່ເຫັນຫຍັງເຂົ້າມາ. ນົກຈະລະມັນຢູ່ງານັ້ນ. ກະຮອກບໍ່ເຂົ້າເລີຍ ກະຮອກ ໜ້າຊິແມ່ນມີຫຼາຍກົກທີ່ມັນເລືອກກິນ ມັນກິນນົກໄມ້ອື່ນພຸ້ນ ເຫັນແຕ່ນົກເຂົ້າ ນົກກະໂດກກັບນົກເປົາ ແຕ່ວ່າມັນເຂົ້າຢູ່ງານັ້ນ ບໍ່ຢາກເຫັນ ຖືວ່າສາມມື້ແລ້ວບໍ່ເຫັນຢູ່ນີ້ ເຊົ້າມື້ວານນີ້ ຕອນແລງມື້ວານນີ້ ແລ້ວກໍມື້ນີ້ ສາມເທື່ອ ຍັງບໍ່ໄດ້ຍິງພໍໂຕເລີຍ. ຍັງລອງຍິງນົກກະໂດກນ້ອຍສອງບາດ ບໍ່ຖືກ ບາດປັບນະ ເປະ ຫຼືວ່າເປັນນຳລົມນະ ບໍ່ເຂົ້າ. ວ່າຊິຫາຍິງກະຮອກ ຍິງນົກບ່ອນອື່ນອີກ ໃນນີ້ບໍ່ເຂົ້າແລ້ວ ເຂົ້າແຕ່ນົກກະໂດກນ້ອຍ ແຕ່ວ່າຍິງຍາກ. ນົກຕອບບໍ່ເຂົ້າເລີຍ. ວ່າຢາກຢູ່ແນວນີ້ກໍຄືໂຟກັສໃສ່ກະຮອກໝໍ ແລ້ວກໍກະຮອກນ້ອຍ ແຕ່ບໍ່ເຂົ້າ. ມື້ວານນີ້ບໍ່ຍັງໄດ້ກະຮອກໝໍຫວ່າງນີ້ ເຂົ້າໄປໃນ. ປືນເຂື່ອນພີ່ນ້ອງເອີຍ ບໍ່ແຮງລໍຍິງອີກບາດສອງບາດນີ້ນະ. ນົກກະດົກກົ້ນແດງໂຕໃຫຍ່ສຸດນັ້ນ ຕົກເບິດສອງແລ້ວ ບໍ່ທັນໄປເກັບ. ປືນນະມັນໄປເບື້ອງຊ້າຍນະ ສອງກັກ ປັບລົງອີກ. ບໍ່ແຮງຈື່ວ່າຍິງກະຮອກໝໍວານນີ້ ຍິງຫວ່າງເອິກນີ້ ແຕ່ມັນຖືກວ່າ ມັນຖືກເບື້ອງຊ້າຍນະ ກໍເລີຍມາຈື່ ມາລອງປັບເບິ່ງ ຖືກບາດນີ້. ກຽມຍິງນົກກ່ອນ. ນົກເຂົ້າດຸຢູ່ ແຕ່ວ່າເຂົ້າງ່ານຳ. ຍິງຕົກສາມໂຕ ບໍ່ຮູ້ວ່າຊິເກັບໄດ້ຫຼືບໍ່. ເບິ່ງທາງລຸ່ມນີ້ ມີແນວກິນຢູ່ ກົກສູງ ແລ້ວກະເຂົ້າແຕ່ງ່າທາງນັ້ນ ບໍ່ຄ່ອຍໄດ້ເຫັນ. ກັບບາງໄຮ່ມັນກະຢາກເບິດແດ່. ນີ້ນະ ທາງລຸ່ມນີ້ ໂອ້ ໂຕຫຍັງກິນນະ ແປນຄັກເລີຍນະ. ໂອ້ຍ ແຕ່ນຕໍ່ພີ່ນ້ອງ ນີ້ ເສັດແລ້ວ. ໄລ່ຄຸບເອົານົກ ບໍ່ໄດ້ຊ້ຳ ນົກກະດົກໃຫຍ່ນະ ຫັກແຕ່ປີກມັນ ແຕ່ນຕອດແລ້ວນະ. ໂອ້ ເຈັບເດ້ ໂອ້ ຫັກບັກໃຫຍ່ເລີຍ ນົກນະ. ເບິ່ງເຮັດເອົາຈົນໄດ້ນະ. ໃສ່ໄມ້ພາດເອົາ ໄດ້ແລ້ວ. ປາດ ຮອຍໝູນີ້ ລົງມາທາງນີ້. ໂອ້ ພີ່ນ້ອງເອີຍ ຕໍ່ໂຕນີ້ນະ ເຈັບສຸດແລ້ວ ຕໍ່ໂຕນີ້ນະ. ໂອ້ ໂຕນີ້ນະ ຕາໄຂ່ຕາບວມແລ້ວບາດນີ້. ເຄັ່ງໝົດເລີຍໜ້າຜາກ ແຖວສົບນີ້. ໂອ້ ເຈັບເດ້. ສັດເຂົ້າຫຼາຍແຕ່ງ່ານີ້ ງ່າລຸ່ມນີ້ ບໍ່ເຫັນຢູ່ພຸ້ນ ທາງເທິງສຸດ ບໍ່ຄ່ອຍເຫັນ. ນົກເປົ້າເຂົ້າມາສີ່ໂຕ ກໍຍິງບໍ່ທັນ ນະ ແຕ່ນໝ່ອງນັ້ນ ບໍ່ຍັງໄປໄກເລີຍມື້ນີ້ ບໍ່ກ້າເຂົ້າໄປໄກເລີຍ. ສະອອນແຕ່ສານເທົ່ານີ້ນະ. ເດ ໂຕນີ້ກໍບໍ່ຕາຍຄືກັນ. ໂອ້ ສະແດງວ່າປືນນີ້ບໍ່ຢາກຖືກປານໃດນີ້. ແນວໃດຊິໄດ້ບາດນີ້? ໄດ້ສອງແຕ້ມ ຄຸ້ມຢູ່ ໄດ້ສອງໂຕ ໂຕບໍ່ໃຫຍ່ ຢາກກວ່ານົກເປົ້າພຸ້ນແຫຼະ ແຕ່ວ່າບໍ່ຄຸ້ມພີ້. ປາດ ເຈັບເລີຍເທື່ອນີ້ ເຄັ່ງໝົດນີ້. ມັນຕອດແລ້ວມັນຕິດກັບອັນນີ້ເລີຍ. ໃຄແຕ່ວ່າໃສ່ເສື້ອໜາ ຄັນບໍ່ນີ້ໂດນຫຼາຍໂຕເຕີບ. ນົກກະດົກໂຕໜຶ່ງຫາເກັບບໍ່ເຫັນ ກະດົກນ້ອຍ. ນົກນີ້ເຂົ້າດຸຢູ່ ແຕ່ວ່າມັນຍິງຍາກ ບໍ່ເຫັນລອງເລາະແຖວນີ້ ກະຍິງບໍ່ໄດ້ຄືເກົ່າ. ໝາກໄຮນີ້ ເບິ່ງເອົາໄປເອົາມາ ຢ່າຄືໝາກໄຮຫີນນີ້ນະ ກົກມັນນະ. ແຕ່ໝາກໄຮຫີນມັນຊິຄ່ອນຂ້າງແຂງແດ່ ອັນນີ້ມັນນຸ້ມໆ ອ່ອນໆ ແລ້ວກໍຫອມ ຕົກມາແລ້ວເປື່ອຍເລີຍ. ນົກກະດູກນ້ອຍກໍວ່າຕົກຫວ່າງນີ້ ຫາບໍ່ເຫັນ. ສົມພໍດອກ ຄິດວ່າເປັນຫຍັງ ນົກ ມີແຕ່ນົກເຂົ້າ ກະຮອກກັບຮອກໝໍບໍ່ເຂົ້າ ແຖບໃຫຍ່ບໍ່ເຂົ້າຫັ້ນນະ. ປົກກະຕິລີງຂາແດງແຖວນີ້ ບົນໄປບົນມາຢູ່ແຕ່ບໍ່ເຂົ້າ. ມັນເປັນໝາກໄຮຫີນ ມັນຊິເຂົ້າຈັ່ງໃດ? ມັນບໍ່ຄ່ອຍມັກໝາກໄຮຫີນ. ແຕ່ວ່ານົກນະຫຼາຍອີ່ຫຼີ ຢູ່ທາງນີ້ຍິງສອງບາດບໍ່ຖືກ ໄປຢູ່ທາງນັ້ນຍິງບາດໜຶ່ງກໍບໍ່ຖືກ ກໍເລີຍຊິພາກັນຖອຍແລ້ວບັດນີ້ ທາງໃດກໍຍິງຍາກ. ມື້ຄືນນີ້ບໍ່ຍັງໄດ້ຍິນນະ ຄືວ່າມັນທຳອິດຄິດວ່າລີງຢູ່ເທິງ ບາດແລ້ວມັນໄດ້ຍິນສຽງຍ່າງຕາມດິນ. ອັນນີ້ບໍ່ຮູ້ເປັນໝາກຫຍັງ ຄ້າຍຄືໝາກຫວ້າ ແຕ່ມັນແດງເຄິ່ງ ສົ້ມໆ ຫວານໆ ລົດຊາດ. ມີແນວກິນຢູ່ໃນທ່ານີ້ ແຕ່ວ່າເບິດແລ້ວ. ແມ່ນເລີຍນະ. ມື້ກີ້ນີ້ສາວມອນໂທມາສອງສາຍແລ້ວ ໂທຫາວ່າແມ່ບໍ່ສະບາຍ ແມ່ເຈັບທ້ອງແຕ່ມື້ວານນີ້ ແລ້ວໂທຫາແພດກໍບໍ່ມີໃຜຢູ່ນະ. ເບິ່ງຕານະ ຈະບໍ່ຢາກເຫັນ ເຈັບທ້ອງພັດ ກະລຸນາຝາກຂໍ້ຄວາມສຽງໄວ້ ນັ່ງລົດ ຫຼັງຈາກ ໄປສຸກສາລາກໍບໍ່ໄດ້ ເມື່ອຍແຕ່ມື້ວານນີ້ ແລ້ວກໍຄັນຊິຂີ່ລົດໄປກໍເມື່ອຍນະ ຄັນໃຫ້ແພດເຂົ້າມາໃສ່ນ້ຳຢາຢູ່ບ້ານໃຫ້ກໍພັດ ບໍ່ມີໃຜຢູ່ສຸກສາລາດຽວນີ້ນະ ເພາະເປັນມື້ວັນເສົາມື້ນີ້ນະ ກໍຍາກຢູ່ນະ. ຄືສາວມອນໂທບອກບໍ່ຮຽງວານນີ້ເທື່ອໜຶ່ງ ແລ້ວໂທມາມື້ເຊົ້າຕອນຢູ່ກົງໄຮ່ເທື່ອໜຶ່ງ ແລ້ວກໍມາຮອດພີ້ໂທຫາເທື່ອໜຶ່ງ ແລ້ວບໍ່ຮຽງກໍປະສານຫາແພດ ກໍປະສານຫາໄດ້ຢູ່ ແຕ່ວ່າບໍ່ມີໃຜຢູ່ນະ. ແພດທັງໝົດນະ ສີ່ຄົນຢູ່ສຸກສາລາກຽງລີນ ແຕ່ວ່າສາມຄົນນະແມ່ນເຂົ້າເມືອງ ຍັງຄົນດຽວທີ່ວ່າຍາມຢູ່ຫັ້ນນັ້ນ ລາວບໍ່ສາມາດໄປໃສ່ນ້ຳຢາໃຫ້. ຖ້າວ່າໃຫ້ສາວມອນຂັບລົດພາແມ່ໄປ ກໍແມ່ນນັ່ງລົດບໍ່ໄດ້ນະ ເມົາລົດວິນຫົວ. ຄັນຂີ່ລົດຈັກໄປກະເມື່ອຍ ຈັກຊິເຮັດແນວໃດດຽວນີ້ນະ. ແຕ່ວ່າຈັກໜ້ອຍນີ້ກໍກັບບ້ານແລ້ວ. ມັນຍາກພີ່ນ້ອງເອີຍ ເຈັບເປັນນະ ເຮົາກໍບໍ່ຢູ່ ມີແຕ່ຜູ້ຍິງ ກະອ້າຍກໍຢູ່ຢູ່ ອ້າຍນະ ແຕ່ວ່າແມ່ບໍ່ໄດ້ນັ່ງລົດໃຫຍ່ ຕິດຕໍ່ບອກສາວມອນອີກກໍບໍ່ໄດ້. ຄັນວ່ານັ້ນກໍມີແຕ່ໃຫ້ຂີ່ R3 ໄປຜູ້ໜຶ່ງ ແລະ ຄຶງໄວ້ ມັນເຮັດແນວໃດລະ ເຮົາກໍຍັງກັບບ້ານບໍ່ທັນເທື່ອນະ. ຫວ່າງແລ້ວນີ້ກໍຕໍ່ຫົວເສື້ອຕອດແມ່ 10 ກວ່າແມ່ ຈົນເຂົ້າໂຮງໝໍ ມື້ປູແມ່ບິກນັ້ນ ມີແຕ່ແນວເຈັບແນວເປັນ. ໂອ້ຍ ພີ່ນ້ອງເອີຍ. ມີແນວກິນຢູ່ນະ ນີ້ ນີ້ນະ ນີ້ບໍ່ຈັກລີງນະ. ໂອ້ ແນວກິນຫຼາຍຢູ່ ຕຳໂຫດຫີນເນາະ. ໂອ້ ເຫັນແຕ່ວານນີ້ ແຕ່ຍັງບໍ່ໄດ້ດັກ. ນີ້ກົກມັນ ມາດັກຕອນເຊົ້າຊິໄດ້ຍິງຢູ່. ທາງສັດໃຫຍ່ລົງມານີ້ ແຕ່ນີ້ ມີແນວກິນຫຼາຍຢູ່ ຕາມເບິ່ງນີ້. ຊຸມພໍ່ດອກ ຜູ້ໄປຢູ່ກົມໄຮ່ຢູ່ພຸ້ນປະມານ 100 ກວ່າແມັດນະ ໄດ້ຍິນຕະຫຼອດ ປຸບປັບ ປຸບປັບ. ແລ້ວມື້ວານນີ້ບໍ່ເຫັນແລ່ນມາທາງພີ້ ເຫັນແຕ່ລີງ. ມື້ເຊົ້ານີ້ກໍຄືກັນ ແລ້ວກໍໄດ້ຍິນຢູ່ລຸ່ມນຳ. ທີ່ຈິງແລ້ວນະ ນີ້ທາງມັນ ມັນເປັນໝາກໄມ້ ບ່ອນດັກກໍງ່າຍສຸດເລີຍນີ້. ໂອ້ຍ ເສຍດາຍເດ້ ແຕ່ບໍ່ເຫັນແຕ່ມື້ຄືນນີ້ນະ. ການມື້ຄືນນີ້ເຫັນຢູ່ ບໍ່ເຫັນຢູ່ລຸ່ມນະ ບໍ່ໝັ້ນໃຈວ່າເປັນໝາກອັນນີ້. ອັນນີ້ບໍ່ຮູ້ວ່າເປັນຊື່ຫຍັງ. ຄິດວ່າບາງທີກໍຫົກໝໍກໍເຂົ້າແລ້ວ ຫົກໝໍເຫັນ ແລ້ວກໍບາງກໍຫົກນ້ອຍ. ນີ້ນະໝາກມັນ ບໍ່ເຫັນລອງກິນເບິ່ງ ລົດຊາດເປັນຈັ່ງໃດ. ອັນນີ້ນະ ຍັງບໍ່ຮູ້ວ່າເປັນໝາກຫຍັງ. ຕາມເບິ່ງກະຊົງຊິແຊບ ຊົງຊິຫວານຢູ່ ຕາມເບິ່ງ. ລອງແກະເບິ່ງ. ໂອ້ຍ ນັ່ງໃຫ້ຄັກກ່ອນ ເມື່ອຍເດ້. ໂອ້ຍ ຫາກິນບໍ່ມານລະເມື່ອຍໂລດ. ມັນເປັນຢາງ ບໍ່ຮູ້ກິນໄດ້ຫຼືບໍ່. ລົດຊາດມັນຊິອອກສົ້ມໆ ແຕ່ຊິອອກຫວານຫຼາຍກວ່າ. ສົ້ມຢູ່ແຕ່ບໍ່ປານໃດ ຖືວ່າກິນໄດ້ຢູ່. ໃຜຮູ້ວ່າໝາກຫຍັງ ຄອມເມັນມາບອກເດີ ຫຼືວ່າໝາກຫາດບໍ່? ແຕ່ໝາກຫາດ ໝາກໝີ່ປ່ານະ ບໍ່ແມ່ນເດ້ ອັນນັ້ນມັນໃຫຍ່ ນວນຄືໝາກໝີ່ ອັນນີ້ນ້ອຍໆ. ຕົວນັ້ນໜ່ວຍກົມໆ ເປັນໜາມ ຢາງຄືກັນກັບໝາກໝີ່ເລີຍນີ້. ມັນຊິອອກຄວາມຫວານໆ ປ່ຽວໆ. ຖືວ່າໂອເຄຢູ່ ກິນໄດ້ຢູ່. ເກັບໄປໃຫ້ທີມງານກິນນຳ. ພວກໝາກໄມ້ເຮົາບໍ່ຮູ້ວ່າສັບພະຄຸນແນວໃດ ແຕ່ວ່າໝາກໄມ້ບາງຊະນິດນີ້ມັນຈະມີວິຕາມິນ ກິນແລ້ວກະເຮັດໃຫ້ ເອີ້ນຈັ່ງໃດວະ ບຳລຸງໂຕເຮົາ. ກົກກໍຄືກົກນີ້ ກົກຮອກໝໍສ່ວນຫຼາຍກິນອີ່ມແລ້ວມັນກະຊິນອນຫງອຍຕາມງ່າໄມ້ເລີຍ. ແຕ່ວ່າລົມນີ້ມັນຄ່ອນຂ້າງຈະຫາຍາກ ຫາຫຍັງກໍບໍ່ໄດ້ ລົມນີ້ຖືວ່າແຮງເຕີບ. ນີ້ຮັງ ບໍ່ຮູ້ເປັນຮັງຮອກໝໍ ຫຼື ຮັງກະຮອກນ້ອຍ. ອັນນີ້ສ່ວນຫຼາຍຮອຍໝູປ່າ ມັນມາລັກລີ້ເວລາຝົນຕົກ ມັນຈະລີ້ຢູ່ແຖວນີ້ ເພາະວ່າມັນຈະບໍ່ຖືກນ້ຳຝົນນະ. ອັນນີ້ຄືເປັນຜາໄປເລີຍ. ນົກແອ່ນນອນນີ້ບິນມາເລີຍ. ເປັນຮັງນົກແອ່ນ ມັນນອນຕາມນີ້ເລີຍນີ້. ຄັກແທ້ບໍ່ພີ່ນ້ອງເອີຍ ບໍ່ໝານຫຍັງ ໝານແຕ່ຕາຕູບຕາໂປຢູ່. ໄດ້ຕາໄມ້. ເຫັນ FC ບາງຄົນຖາມຊື້ໝາກແໜງ ໝາກແໜງ. ອັນນີ້ແມ່ນບ່າວຮຽງບໍ່ໄດ້ເກັບເດີ ເພາະໄປປ່າເຫັນກໍບໍ່ໄດ້ເກັບ ມີແຕ່ບາງຄົນເຂົາເຈົ້າເກັບ. ເງິນກໍຢາກໄດ້ຢູ່ ແຕ່ວ່າເຄື່ອງຂອງເຮົາມັນຫຼາຍ ແຕ່ລະຄົນກໍເຄື່ອງຕົວໃຜຕົວລາວ. ຄືບ່າວຮຽງນີ້ກໍໂຄດໜັກເລີຍ ແຕ່ລະເທື່ອນີ້ ສອງກະເປົາເປ້ສອງໃບ ແລ້ວກໍອາວຸດນັ້ນນີ້ອີກຫຼາຍຢ່າງ. ຢູ່ພີ້ແຮງກະຕິກລົມ ລົມຢູ່ພີ້ແຮງກວ່າຢູ່ບ້ານ ຢູ່ເທິງຫົວພູ. ຫາຍິງນົກກໍບໍ່ເຫັນບັດນີ້. ຕອນນີ້ທີມງານມາຄົບຄົນແລ້ວ. ເປັນຈັ່ງໃດ ພາກັນໝານຢູ່ບໍ່? ໝານ ໝານ. ບ່າວເດືອນໄດ້ຫຍັງແດ່? ພໍ່ນະ ພໍ່ບັງໄຫ້ນົກເປົາ 20 ກວ່າໂຕ. ໂອ້ ຂ້ອຍໄດ້ນົກແລວກັບໄກ່ປ່າ. ເອີ ພໍ່ອ່ອນເດ້? ໄດ້ບາງໜ້ອຍ. ໄດ້ບາງໜ້ອຍ. ແມ່ນ. ພໍ່ຄືເດ້? ໄດ້ນົກ ຈັກແນວໃດ ເຂົາເອີ້ນຊື່ນົກ. ນົກ ພໍ່ຫານເດ້? ໄດ້ກະຮອກ. ໂອ້ ໝານກະຮອກພໍ່ຫານເນາະ. ເດ້ ລີງພາກັນກິນໝາກໄມ້ນີ້ ເກັບມາໃຫ້ລີງກິນ. ໂອ້ຍ ເມື່ອຍ ບໍ່ໄຫວແລ້ວ ມາລອບນີ້ບໍ່ມີນ້ຳແລ້ວ ເມື່ອຍອ່ອນເພຍອີ່ຫຼີ. ນ້ຳອາບກໍບໍ່ມີ ບ່າວເດືອນບໍ່ອາບນ້ຳ ແມ່ນໆ ບໍ່ຈັກ ບໍ່ອາບນ້ຳສາມມື້ແລ້ວ ບ່າວເດືອນນີ້. ສາມມື້ບໍ່ມີນ້ຳອາບ ພາກັນເຈັບທ້ອງແຕ່ລະຄົນ. ກິນນ້ຳເປື້ອນ. ບໍ່ໄຫວແລ້ວແບບນີ້. ໄດ້ໄກ່ ໄດ້ແລ້ວ ນົກກະໂດກ ກະຮອກ ບາງໜ້ອຍ. ເປັນຈັ່ງໃດ ອ້າຍດຳ ຢູ່ຕໍ່ບໍ່? ບໍ່. ເມືອ. ແມ່ນ. ຄິດຮອດເມຍ ຄິດຮອດລູກແລ້ວເນາະ. ແມ່ນ. ໂອ້ ບໍ່ໄດ້ອາບນ້ຳຈັກມື້ແລ້ວ ບໍ່ໄດ້ອາບນ້ຳນີ້? ສອງສາມມື້ແລ້ວ. ສອງສາມມື້ແລ້ວ. ອາບແລ້ວເດ້ບາດນີ້. ອາທິດໜຶ່ງ. ຈັກເດືອນຈັກປີແລ້ວບໍ່ໄດ້ເຂົ້າປ່ານີ້? ຮອດປີແລ້ວ ປີໜຶ່ງແລ້ວ. ຮອດປີໜຶ່ງແລ້ວ. ເກືອບບໍ່ໄຫວເນາະ ຂຶ້ນມາມື້ນັ້ນເນາະ. ແມ່ນ. ບໍ່ ຢູ່ເຮືອນນະເຮັດຫຍັງແດ່ ຢູ່ເຮືອນນະ? ເສຍຫຍ້ານັ້ນແຫຼະ. ເສຍຫຍ້າມັນຕົ້ນ. ແມ່ນ. ລ້ຽງແບ້. ໄຮ່ກໍເຮັດບໍ່? ແມ່ນ. ເຮັດໄຮ່ເຮັດສວນພ້ອມ. ແມ່ນ. ນາເດ? ບໍ່ມີ. ບໍ່ມີນາ. ເອີ ເຮັດແຕ່ສອງຢ່າງ. ປີນີ້ຂາຍມັນຕົ້ນໄດ້ເທົ່າໃດ? ລວມໆມາເລີຍນະ. ຮອດ 10 ປາຍລ້ານນັ້ນແລ້ວ. 10 ປາຍລ້ານ ປະມານ 10,000 ກວ່າບາດ. ປີໜຶ່ງ 10,000 ກວ່າບາດ ຕັ້ງບໍ່ຄຸ້ມເລີຍໄດ້ປູກມັນ. ມາເດີ ກິນເຂົ້ານຳກັນ ກິນອາຫານບ້ານນີ້ ອົບກະດູກ ເປື່ອຍຄັກເລີຍ. ຍ່າງບໍ່. ຍາວກິນຈະບໍ່ເບິ່ງເດ້. ຕົວບັງໄວ້ຍັງ ບັງໄວ້ ຢ່າ ມັນດີຈານະ. ກິນເບຍຫັ້ນ ນິດໜ້ອຍນີ້ ຍາມບໍ່ຢາກຕົວ ເພາະມັນເປຍຈະລະ ຖານະໄງນີ້ ຫາແຕ່ດັງຢູ່ຫັ້ນ ເບຍຍັງກິນ ລໍຍັງເງິນ ກິນເຂົ້າແລ້ວຊິຍ້າຍ ບໍ່ຮູ້ຊິໄປນອນທາງໃດຕໍ່ ວ່າຊິແຍກກັນໄປຫາກິນບັດນີ້. ບາງເທື່ອໄດ້ກັບ ບາງເທື່ອບໍ່ໄດ້ກັບ ຄັນລົມແຮງແບບນີ້ກໍໄປນອນແຄມເຊເອົາ. ນີ້ແບ່ງຮຽບຮ້ອຍແລ້ວນີ້ ກັບນົກ ກຽມກັບບ້ານບັດນີ້ ຝົນຕົກ ແລະທີມງານເຮົາສອງຄົນແມ່ນຊິລັດທາງນີ້ ຫາສັງເກດເບິ່ງ ຄັນວ່າຍັງມີຮອຍໝູມັນລົງໄປທາງປາກຫ້ວຍນັ້ນ ເຮົາກໍຊິໄດ້ຍ້າຍລົງໄປພຸ້ນ. ສ່ວນເຮົາສາມຄົນແມ່ນລົງທາງນີ້ຄືເກົ່າ ມີແຕ່ໄປພໍ້ກັນຢູ່ເຊພຸ້ນແຫຼະ ເຮົາຂີ່ເຮືອໄປລັດເອົາ. ບາງທີກໍຊິໄດ້ນອນຕໍ່ ບາງທີກໍເມືອບ້ານ ແລ້ວແຕ່. ອັນນີ້ກໍເບິ່ງຄືຝົນຢາກຕົກ. ກັບບ້ານກ່ອນພີ່ນ້ອງເອີຍ ກັບບ້ານ ແຕ່ວ່າຍັງບໍ່ຮູ້ນະ ກໍຄືຄວາມໝາຍກໍຄືກັບເຊຫັ້ນແຫຼະ ລົງເຊ. ຖ້າວ່ານາຍພານວ່າທາງນັ້ນນັ້ນເຫັນສັດມັນລົງທາງພຸ້ນແລ້ວ ກໍຊິໄດ້ຍ້າຍໄປຢູ່ພຸ້ນແລ້ວບັດນີ້ ເພາະວ່າທາງນີ້ນັ້ນຄົນແບບມາຊ້ຳໆຫັ້ນນະ ຂຶ້ນມາຕະຫຼອດເລີຍແຕ່ລະມື້ນີ້ ທັງພວກມາເກັບເສດໄມ້ແດ່ ມັນກໍເລີຍມີເຄື່ອງລົດຈັກ ເຂົາເຈົ້າມາແຕ່ພຸ້ນ ແຕ່ເຂດແກ້ງອາລ່ອງພຸ້ນແຫຼະ ຂີ່ລົດຈັກມາແຕ່ພຸ້ນ. ມັນໄດ້ຍິນສຽງລົດຈັກ ສຽງປືນ ສຽງຫຍັງນັ້ນ ແລ້ວມັນກໍລັກສັດນະ. ຄັນໄປທາງພຸ້ນກໍບໍ່ໄດ້ເປັນໂອກາດເຮົາເລີຍ ເຮົາກໍຊິໄດ້ຍ້າຍໄປຢູ່ພຸ້ນຕໍ່. ເຮົາລົງທາງນີ້ເອົາເຄື່ອງຂອງລົງ ທາງນັ້ນນາຍພານນັ້ນມີແຕ່ໄປສັງເກດຮອຍສັດຊື່ໆ. ເມື່ອຍພີ່ນ້ອງ ກວ່າຊິມາຮອດນີ້ນະ. ລົມແຮງອີ່ຫຼີ ໂອ້ ຊິກັບໄດ້ຫຼືບໍ່? ລົມ ຕອນນີ້ມາຮອດເຊແລ້ວພີ່ນ້ອງເອີຍ. ຕອນນີ້ໄດ້ມາໃບນາໃໝ່ນີ້ ນາບວບນາໄຄ ຍັງພຸ້ນແຫຼະ ລົງໄປຮັບທີມງານເຮົາຢູ່ລຸ່ມ ຢູ່ປາກຫ້ວຍບ່ອນໄດ້ນົກກັບແຊລມອນ ແຖວນັ້ນແຫຼະເຂົາເຈົ້າຖ້າ. ແຕ່ວ່າຕອນນີ້ຄືລົມຍັງແຮງຢູ່ ເພາະວ່າທາງນີ້ມືດ ມືດ ແລະພາຍຸນະ ຄັນຊ່ວງ ກໍບໍ່ແມ່ນພາຍຸດອກ ຊ່ວງທີ່ວ່າຝົນ ກ່ອນຝົນຊິຕົກນີ້ແມ່ນອາກາດຈະປັ່ນປ່ວນ ແຕ່ວ່າຝົນຕົກແລ້ວແຫຼະ ນິ່ງ ຄືມື້ນັ້ນນະ ແຊລມອນມື້ນັ້ນນະ. ນີ້ຄືຢູ່ກາງ ວິວບັນຍາກາດດີອີ່ຫຼີ ເໝາະກັບຄືບ່າວເດືອນອົກຫັກແບບນີ້. ຕອນນີ້ຍັງອອກເຮືອບໍ່ໄດ້ພີ່ນ້ອງເອີຍ. ຜູ້ ແຮງຄັກເລີຍພາຍຸນະ ເບິ່ງນ້ຳນີ້ນະ. ອໍ ເບິ່ງກັງຫັນລົມນີ້. ໂອ້ ພາຍຸມາເດ້ນະ ສຽງລົມນະ. ໂອ້ ຜູ້ ວົງໄມ້ນະ. ໂອ້ ບໍ່ທັນໄປຮັບຊ້ຳທີມງານເຮົານະ ເບິ່ງນະ. ໂອ້ ພາຍຸເຂົ້າມາອີ່ຫຼີ ຄັນຂີ່ເຮືອບໍ່ລອດໄດ໋ນີ້ນະ. ຫຼັກໆ ເຮົາຂີ່ຄວາມຝັ່ງນີ້ ແຮງບໍ່ໄດ້ເລີຍນີ້. ເບິ່ງລົມກ່ອນໄດ໋. ຜູ້ ກັງຫັນສອງໃບນະ ບໍ່ໝູນເລີຍນະ ໜ້າຈະແມ່ນເພແລ້ວ ຄ້າງເລີຍ. ຝົນຕົກມາແລ້ວພີ່ນ້ອງເອີຍ. ຕົກແຮງເລີຍພຸ້ນ. ອ້ ໂອ້ ສຽງຟ້າຮ້ອງນະ ພໍດີ 2 ໂມງປາຍ ລົງມາຮອດແຕ່ 12 ໂມງປາຍ ຈົນຕອນນີ້ 2 ໂມງປາຍແລ້ວ ຢູ່ໃນນີ້ນະເກືອບ 2 ຊົ່ວໂມງແລ້ວ ບໍ່ແມ່ນ 2 ຊົ່ວໂມງປາຍແລ້ວ ເຮົາຢູ່ໃນນີ້ນະ. ໂອ້ ຕົກແຮງອີ່ຫຼີພຸ້ນ ຍັງໄປຮັບທີມງານບໍ່ໄດ້ຢູ່ ພາຍຸມາພີ່ນ້ອງເອີຍ ມືດຄຶ້ມເລີຍທາງນັ້ນນະກະ. ໄຄແຕ່ຝົນຕົກເຊົາໄວພຸ້ນ ລົມກຳລັງພັດໄປທາງພຸ້ນ ເບິ່ງນັ້ນນະ ຂາວໆ ນັ້ນແມ່ນລົມເດ້ນັ້ນ. ໂອ້ໂທ້ ແຕ່ວ່າທາງນີ້ເຊົາແລ້ວ ເບິ່ງລົມນີ້ພັດມາທາງນີ້ບາດນີ້ ພັດມາທາງເຮົາຢູ່. ເມື່ອກີ້ນີ້ພຸ້ນ ອັນແຖວນັ້ນນະພັດໄປພຸ້ນ ມັນຫຼາຍຈັງຫວະໝູນວຽນນັ້ນແຫຼະ. ຕອນນັ້ນເຮືອລົ້ມກໍຫວ່າງນີ້ແຫຼະນີ້ ຫວ່າງພູນ້ອຍໆນີ້ ອັນຕະລາຍເດ້ ພາຍຸມາແບບນີ້ ມາແບບກະທັນຫັນ ບໍ່ທັນຕັ້ງໂຕ. ເຫັນບໍ່ ບາດນີ້ເຊົາແລ້ວກໍນິ່ງ ເມື່ອກີ້ນີ້ນະປັ່ນປ່ວນຂະໜາດ. ສະນັ້ນເຮົາຄວນຮູ້ໃນເວລາຈະອອກເຮືອນີ້ ເຫັນວ່າມືດຟ້າມືດຝົນແລ້ວຄວນຢຸດ. ຄັນເມື່ອກີ້ນີ້ອັນຕະລາຍອີ່ຫຼີ ລົມນະ ປໍ ເຮືອຈົນຢາກໝຸ່ນພຸ້ນ ລົມແຮງແທ້ແຮງວ່າ. ຕອນນີ້ກໍຄືເຊົາແລ້ວ ເຮົາຢູ່ນີ້ພໍດີ 3 ຊົ່ວໂມງ. ຄັກສຸດແລ້ວແຫຼະນີ້ ໃສ່ເບັດໃສ່ມອງນີ້ ປາເລີ່ມອອກແລ້ວ ຝົນຕົກໃໝ່. ເພາະວ່າມື້ຊືນນີ້ຕົກແຕ່ຢູ່ພຸ້ນ ບ່ອນເຮົານອນຢູ່ເທິງຫັ້ນ ຢູ່ພີ້ມັນບໍ່ໄດ້ຕົກ. ຕອນນີ້ກໍຊິອອກເຮືອໄປຫາຮັບທີມງານ ທີມງານເຂົ້າໄປພຸ້ນແຫຼະ ເຂົາລົງຕາມຮ່ອງຫ້ວຍ ລະຫວ່າງສອງພາກພູນີ້ກັບພູນັ້ນ. ນ້ຳລົງຫຼາຍອີ່ຫຼີ ຜູ້ເຫັນຍິງນົກ ກົກນີ້ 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 ແຕ່ກົກນີ້ລະມັນຢູ່ນີ້ ພຸ້ນຍິງໄປຢູ່ພຸ້ນ ນອນຢູ່ຫັ້ນກັບສາວມອນ ແຕ່ນັ້ນລະກໍບໍ່ໄດ້ມານອນເລີຍ ຕອນນີ້ນະ. ເປັນຈັ່ງໃດນາຍພານ ມານຢູ່ບໍ່? ບໍ່ມານ ຈອມປວມ. ວ້າຍ ປາລົງຄັກອັນນີ້ ນ້ຳລົງຫຼາຍອີ່ຫຼີ ເກັບຜັກເອົາແມ ມາແກງກິນນີ້. ຝົນຕົກໄດ້ຢູ່ພຸ້ນນັ້ນ ພຸ້ນ ບ່ອນເຮົານອນນີ້ ໝ່ອງກະຫຼຸບນີ້ ແລ້ວກໍຂຶ້ນມາທາງນີ້ນີ້ ລົງມາແຕ່ພຸ້ນ ພຸ້ນ ແລ້ວກໍຂີ່ມາຮັບທີມງານເຮົາ ທີມງານເຮົານັ້ນ ເຂົາຍ່າງມາຊື້ເລີຍ ເຂົາພໍຂາແດງ ມີກົກໝາກເດື່ອ ໝາກເດື່ອສຸກນັ້ນນະ ແລ້ວກໍໝາກໄຮສຸກນັ້ນຫັ້ນ ຂາແດງກິນ ແຕ່ເຂົາເຈົ້າບໍ່ມານຫຍັງ ເພາະວ່າຕາມຫ້ວຍນີ້ເຫັນຢູ່ຮອຍຜ່ານ ແຕ່ວ່າກໍຢ່າແຫຼະ ຢູ່ໄປກໍມັນອັນນັ້ນນະ ຄິດວ່າໝູປ່າແຖວນີ້ນັ້ນ ມັນລົງມາແຖວນີ້ເບິດ ວ່າຊິຢູ່ແຖວນີ້ນອນແຖວນີ້ຕໍ່ ແຕ່ວ່ານີ້ໝູປ່ານະ ມັນໜ້າຈະຍັງຢູ່ເທິງໆຫັ້ນແຫຼະ ມັນບໍ່ທັນລົງມາລຸ່ມເທື່ອ ຖ້າມັນຢູ່ລຸ່ມລະງ່າຍ ອັນນີ້ພຸ້ນຍັງຢູ່ເທິງແຖວພຸ້ນແຫຼະ ຄັນໄປຫາກິນກໍຕ້ອງໄດ້ຂຶ້ນໄປເທິງຄືເກົ່າ ຄັນແຖວນີ້ກໍຈະມີຢູ່ກໍຮອກ ພານ ພານນະແມ່ນຫຼາຍແຖວນີ້ນະ ທ່ຽວໄປທ່ຽວມາ. ຕອນນີ້ກໍຊິພາກັນກັບບ້ານເລີຍແຫຼະນີ້ ກັບບ້ານກໍພີ່ນ້ອງເອີຍ ຍັງເຈັບຕາຢູ່ ໜັກຕາທາງນີ້ຢູ່. ຮອບນີ້ກໍບໍ່ໝານປານໃດພີ່ນ້ອງເອີຍ ໄດ້ແຕ່ຂອງຝາກເມືອບ້ານ ກໍຄືໄດ້ນົກສອງໂຕ ໄດ້ແລ້ວກັບນົກກະໂດກ ເອົາມາຝາກມາຕ້ອນໃຫ້ຈົນນີ້ ພໍໄດ້ປົ່ນ ພໍໄດ້ລາບ ລາບແລ້ວ ແຕ່ວ່ານົກນີ້ເນົ່າແລ້ວກໍບໍ່ຈັກ ເພາະຕອນນີ້ກໍ 3 ໂມງປາຍແລ້ວ. ສຳລັບຄລິບວິດີໂອນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ກ່ອນອື່ນກໍຂໍຂອບໃຈເບິດທຸກຄົນ.